ຊິເຮັດໄກ່ອົບສະໝຸນໄພ ໄດ້ໄກ່ມາແລ້ວ ຈັກໜ້ອຍຊິລ້າງທຳຄວາມສະອາດແລ້ວ ແລ້ວກະຊິເອົາສະໝຸນໄພມາເອືອບ ແລ້ວກະທຳການອົບ. ດຽວຄອຍດູຕອນຕໍ່ໄປ. ຂັ້ນຕອນການຕຳສະໝຸນໄພ ມີຫົວສີໄຄ ມີຮາກຜັກຫອມປ້ອມ ມີຜັກບົ່ວຫົວຫອມລົງໄປ ຫຼາຍຢ່າງປະສົມ. ຍັງມີກະຫຼີ່ ເອົາໝາກພິກໄທຢູ່ໃສບາດນີ້? ຜັກຫອມຕຽມໄວ້ຖ້າ. ຕ້ອງມາເອົາຫົວສີໄຄໄປໃສ່ອີກຮອບໜຶ່ງເວລາທີ່ຈະອົບ. ມື້ນີ້ອົບຢູ່ສວນ ອົບແບບທຳມະຊາດ ບໍ່ແມ່ນອົບຢູ່ເຮືອນ. ເຮັດແບບວ່າອົບໃສ່ກະປິດ ແບບບ້ານໆ ຈະບໍ່ໃສ່ໝໍ້ ຈະບໍ່ເຮັດທັນສະໄໝ. ເອີ້ນວ່າໄກ່ອົບສະໝຸນໄພເຜົາເຟືອງ. ຕອນນີ້ຢູ່ຂັ້ນຕອນປຸງ ໃສ່ກະຫຼີ່ ໝາກພິກໄທ ຄືເຄື່ອງສະໝຸນໄພສ່ວນໜຶ່ງກະຕຳໄປ ໃສ່ນ້ຳມັນຫອຍ ນ້ຳສະອິ້ວ. ຕອນນີ້ແລ້ວໄປເຄິ່ງທາງ ຫອມແລ້ວແຕ່ຍັງກິນບໍ່ໄດ້. ດຽວຖ້າເບິ່ງບັດຕອນສຸກເນາະ. ສຸກແລ້ວ ຍັງຮ້ອນຫຸ່ນໆ ຫອມຫ່ວຍໆ. ຍັດໃສ່ເບິ່ງດູນີ້ ສະໝຸນໄພທັງນັ້ນ. ຊີມເບິ່ງກ່ອນບາດໜຶ່ງ. ໂອເຄ ເອົາເທົ່ານີ້ໃຫ້ເບິ່ງກັນເດີ. ເປັນຂັ້ນຕອນການກິນແລ້ວ. ເທື່ອໜ້າເຮັດເມນູຫຍັງຊິອັດຄລິບໃຫ້ເບິ່ງ. ບາຍບາຍ.